ນີ້ເນາະ ມາຢູ່ຊຽງຂວາງເປັນຄັ້ງທຳອິດທີ່ວ່າໄດ້ມາ ແຕ່ວ່າເປີດສາກເລີຍມາກິນເຂົ້າປຸ້ນ. ເຂົາເຈົ້າວ່າສ່ວນຫຼາຍມາ ຄັນມາແລ້ວມາກິນ ຕ້ອງມາກິນເຝີ ແຕ່ວ່າເຮົາເປີດສາກເລີຍເຂົ້າປຸ້ນເນາະ. ມື້ນີ້ມາຢູ່ທີ່ຮ້ານນີ້ເລີຍ. ທີ່ຮ້ານນີ້ເນາະ ກໍຈະມີທັງເຂົ້າປຸ້ນ ມີທັງເຝີ ແລ້ວກໍພິເສດມີຂອງຫວານ ເປັນນ້ຳຫວານ. ດຽວເຮົາໄປເບິ່ງວ່າເປັນຕາແຊບ ເປັນຕາກິນຫຼາຍສ່ຳໃດ. ງາມໆເນາະ. ນີ້ເປັນໂຊນຂອງເຝີ. ໃຜທີ່ວ່າມາຊຽງຂວາງແລ້ວບໍ່ໄດ້ກິນເຝີຊຽງຂວາງ ເຂົາເຈົ້າວ່າມາບໍ່ຮອດ. ຮັບຫິ້ວເດີ ຮັບຫິ້ວ. ຜູ້ໃດຢາກກິນສັ່ງເດີ ສັ່ງເດີ. ຖາມແດ່ ອັນ ເມື່ອກີ້ເຫັນອັນຂຶ້ນໄປຊັ້ນສອງນີ້ ຊັ້ນສອງເປັນຫ້ອງແບບໃດ? ຫ້ອງອາຫານ. ເປັນຫ້ອງຫວານ. ນີ້ຄືຂອງດີປະຈຳຮ້ານ. ເຂົ້າປຸ້ນ ມາຮອດຊຽງຂວາງ ແຕ່ວ່າເລີ່ມແລກຈາກການກິນເຂົ້າປຸ້ນ ແຊບແບບບໍ່ຕ້ອງປຸງ. ຜູ້ໃດທີ່ວ່າມັກສົ້ມກໍບີບມະນາວໃສ່ ແລ້ວກໍວ່າ ແລ້ວກໍເພິ່ນຈະມີແຖມແບບວ່າແຖມຜັກແບບນີ້ມາໃຫ້ພ້ອມ. ສຳລັບໃຜທີ່ວ່າມັກກິນຊາຫຼາຍໆຄືຂ້ອຍ ກໍດີເລີຍເນາະ ບໍ່ຕ້ອງຂໍເພີ່ມ ເພິ່ນເຕີມໃຫ້ເອງ. ເປັນເຂົ້າປຸ້ນມາເສັ້ນໃຫຍ່. ເຢ້ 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 ນ້ຳຫວານເຮົາມາແລ້ວ ມາແລ້ວ ມາແລ້ວ. ທັງໝົດນີ້ຈ່າຍໄປເທົ່າໃດ? ໄກພາທ່ຽວ. ທັງໝົດນີ້ຈ່າຍໄປເທົ່າໃດ? ເທົ່າໃດ? 43. 34,000 34,000.